ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 25 ມິຖຸນາ 2025 ໂດຍການເປັນປະທານຂອງທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ. ພາຍຫຼັງໄດ້ຮັບຄຳເຫັນຂອງຄະນະປະຈຳສະພາແຫ່ງຊາດ, ຄະນະຮັບຜິດຊອບກົດໝາຍ ແລະ ການປະກອບຄຳຄິດເຫັນຂອງບັນດາສະມາຊິກສະພາແຫ່ງຊາດຢ່າງກົງໄປກົງມາ, ດ້ວຍເຫດ ແລະ ຜົນຢ່າງລະອຽດຖີ່ຖ້ວນຕໍ່ການປັບປຸງກົດໝາຍ, ເຊິ່ງຄະນະຮັບຜິດຊອບແຕ່ລະພາກສ່ວນກໍໄດ້ເອົາໃຈໃສ່ປັບປຸງແກ້ໄຂ ເພື່ອເຮັດໃຫ້ຮ່າງກົດໝາຍມີເນື້ອໃນສົມບູນ. ໃນນີ້, ກອງປະຊຸມຍັງໄດ້ຮັບຟັງການລາຍງານຄືນຂອງແຕ່ລະກົດໝາຍ ແລະ ສະມາຊິກສະພາແຫ່ງຊາດກໍໄດ້ລົງມະຕິຄະແນນຮັບເອົາການປັບປຸງກົດໝາຍ, ເຊິ່ງປະກອບມີກົດໝາຍ 10 ສະບັບຄື ກົດໝາຍໄອຍະການປະຊາຊົນສູງສຸດ ສະບັບສ້າງໃໝ່ ປະກອບມີ 13 ພາກ, 10 ໝວດ ແລະ 68 ມາດຕາ. ໄດ້ເຫັນດີປັບປຸງຕາມຄຳເຫັນ 20 ມາດຕາ ແລະ ຮັກສາເນື້ອໃນໄວ້ຄືເກົ່າ 16 ມາດຕາ ແລະ ຮັກສາໂຄງປະກອບກົດໝາຍໄວ້ ປະກອບມີ 13 ພາກ, 10 ໝວດ ແລະ 68 ມາດຕາ. ກົດໝາຍວ່າດ້ວຍສານປະຊາຊົນສະບັບປັບປຸງ ໄດ້ເຫັນດີປັບປຸງ 11 ເນື້ອໃນ, ເຊິ່ງຕິດພັນກັບການປັບປຸງມາດຕາ 18, ມາດຕາ 20, ມາດຕາ 21, ມາດຕາ 27, ມາດຕາ 37 ແລະ ມາດຕາ 38. ກົດໝາຍວ່າດ້ວຍສັງຄົມສົງເຄາະສະບັບສ້າງໃໝ່ ປະກອບມີ 10 ພາກ, 8 ໝວດ ແລະ 62 ມາດຕາ. ໄດ້ເຫັນດີປັບປຸງຕາມຄຳເຫັນຂອງຜູ້ແທນຈຳນວນ 38 ມາດຕາ ແລະ 65 ເນື້ອໃນ. ສະເໜີຮັກສາເນື້ອໃນໄວ້ຄືເກົ່າ 8 ມາດຕາ ແລະ 72 ເນື້ອໃນ. ກົດໝາຍວ່າດ້ວຍການປູກຝັງສະບັບສ້າງໃໝ່ ປະກອບມີ 9 ພາກ, 10 ໝວດ, 100 ມາດຕາ. ເຫັນດີປັບປຸງ 15 ມາດຕາ ແລະ ສະເໜີຮັກສາເນື້ອໃນໄວ້ຄືເກົ່າຈຳນວນ 41 ມາດຕາ. ກົດໝາຍວ່າດ້ວຍສາມັນສຶກສາສະບັບສ້າງໃໝ່ ປະກອບມີ 14 ພາກ, 15 ໝວດ ແລະ 102 ມາດຕາ. ເຫັນດີປັບປຸງ 20 ມາດຕາ, ກວມເອົາ 34 ເນື້ອໃນ. ສະເໜີຮັກສາເນື້ອໃນໄວ້ຄືເກົ່າ ມີ 18 ມາດຕາ, ກວມເອົາ 53 ເນື້ອໃນ ແລະ ສືບຕໍ່ຂໍໄປຄົ້ນຄວ້າໃນກອງປະຊຸມຮຽບຮຽງເນື້ອໃນ ມີ 4 ມາດຕາ, ກວມເອົາ 6 ເນື້ອໃນ. ກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບປັບປຸງ ປະກອບມີ 12 ພາກ, 21 ໝວດ, 114 ມາດຕາ. ເຫັນດີປັບປຸງຄືນຈຳນວນ 13 ມາດຕາ ແລະ ຂໍສະເໜີຮັກສາເນື້ອໃນໄວ້ຄືເກົ່າຈຳນວນ 30 ມາດຕາ. ກົດໝາຍວ່າດ້ວຍຊົນລະປະທານສະບັບປັບປຸງ ປະກອບມີ 13 ພາກ, 8 ໝວດ, 86 ມາດຕາ. ເຫັນດີປັບປຸງ 12 ມາດຕາ, ຮັກສາໄວ້ຄືເກົ່າ 22 ມາດຕາ ແລະ ອີກ 2 ມາດຕາ ແມ່ນສະເໜີໃຫ້ຄະນະຮັບຜິດຊອບຊີ້ແຈງ ຄື ມາດຕາ 11 ຂະໜາດຊົນລະປະທານ ແລະ ມາດຕາ 81 ວັນຊົນລະປະທານແຫ່ງຊາດ. ກົດໝາຍວ່າດ້ວຍຄວາມປອດໄພໄຊເບີ ສະບັບສ້າງໃໝ່ ປະກອບມີ 10 ພາກ, 11 ໝວດ, 79 ມາດຕາ. ເຫັນດີປັບປຸງ 15 ມາດຕາ ແລະ ສະເໜີຮັກສາເນື້ອໃນເກົ່າໄວ້ 23 ມາດຕາ. ກົດໝາຍວ່າດ້ວຍອາກອນລາຍໄດ້ ສະບັບປັບປຸງ ປະກອບມີ 9 ພາກ, 7 ໝວດ ແລະ 74 ມາດຕາ. ເຫັນດີປັບປຸງຈຳນວນ 4 ມາດຕາ, ຮັກສາໄວ້ຄືເກົ່າ 12 ມາດຕາ ແລະ ອີກ 1 ມາດຕາ ແມ່ນເປັນຂໍ້ສະເໜີໃຫ້ຄະນະຮັບຜິດຊອບຊີ້ແຈງ ຄື ມາດຕາ 34 ເງິນບຳນານ. ກົດໝາຍວ່າດ້ວຍປ້າຍ ສະບັບປັບປຸງ ປະກອບມີ 11 ພາກ, 6 ໝວດ, 56 ມາດຕາ. ໄດ້ປັບປຸງຕາມຄຳເຫັນທັງໝົດ 12 ມາດຕາ, ຮັກສາເນື້ອໃນໄວ້ຈຳນວນ 13 ມາດຕາ.